ສະບາຍດີທຸກຄົນເນາະ, ສຳລັບ The Talk Podcast ໃນ EP 3 ນີ້ ກໍຈະມາສະຫຼຸບເນື້ອຫາໜັງສື ຫຼືວ່າຈະມາແບ່ງປັນຂໍ້ຄິດດີໆ ທີ່ເຮົາໄດ້ຈາກໜັງສືທີ່ມີຊື່ວ່າ ຖ້າຊີວິດມັນຍາກໄປ ກະຢ່າມັນແດ່ກໍໄດ້ ຫຼືວ່າຖ້າຈະອ່ານໃຫ້ຖືກກໍຈະເປັນ ຖ້າຊີວິດມັນຍາກໄປ ຊ່າງມັນບ້າງກໍໄດ້. ເຊິ່ງ EP ນີ້ກໍຈະເປັນ EP 3 ແລະ ເຮົາຈະນຳມາສະຫຼຸບກ່ຽວກັບໜັງສືເຫຼັ້ມນີ້ກັນ. ເຊິ່ງມື້ນີ້ກໍຈະໄດ້ 20 ຂໍ້ຄິດທີ່ໄດ້ຈາກໜັງສືດັ່ງກ່າວນີ້ນະ, ເຊິ່ງເຮົາຈະມາໃຫ້ຄວາມໝາຍ ແລະ ຂະຫຍາຍຄວາມໃນແຕ່ລະຫົວຂໍ້ທີ່ເຮົາໄດ້ອ່ານມາ ແລະ ກໍສາມາດສະຫຼຸບໄດ້. ເລີ່ມກັນເລີຍ. ຂໍ້ທີ 1 ພິຈາລະນາແຍກແຍະສິ່ງຕ່າງໆທີ່ເຮົາເຮັດໄດ້ ແລະ ເຮັດບໍ່ໄດ້, ແລ້ວທຸ່ມເທພະລັງໄປກັບສິ່ງທີ່ເຮົານັ້ນເຮັດໄດ້. ຄວາມໝາຍກໍຄື ໃຫ້ເຮົານັ້ນສຳຫຼວດ ແລະ ປະເມີນສະຖານະການ ຫຼືວ່າພາລະໜ້າທີ່ຕ່າງໆທີ່ຢູ່ຕົງໜ້າ ໃຫ້ສາມາດແຍກແຍະວ່າສິ່ງໃດຄືສິ່ງທີ່ເຮົາມີຄວາມສາມາດ ແລະ ຊັບພະຍາກອນພຽງພໍທີ່ຈະຈັດການໄດ້ດ້ວຍຕົວເອງ ແລະ ເປັນສິ່ງໃດທີ່ເກີນກຳລັງ ຫຼືວ່າຂາດຄວາມພ້ອມ. ກໍຄືແທນທີ່ເຮົາຈະຈົມຢູ່ກັບຄວາມຮູ້ສຶກວ່າທຸກຢ່າງນັ້ນຍາກໄປໝົດ, ລອງເບິ່ງວ່າເປັນລາຍການ ແລ້ວພິຈາລະນາເປັນຂໍ້ໆ. ສິ່ງທີ່ເຮົາເຮັດໄດ້ດີ ຖະໜັດຢູ່ແລ້ວ, ໃຫ້ເລີ່ມຕົ້ນສິ່ງນັ້ນກ່ອນ. ການເຮັດສິ່ງທີ່ສຳເລັດໄດ້ຈະຊ່ວຍສ້າງຄວາມໝັ້ນໃຈ ແລະ ຫຼຸດຄວາມຮູ້ສຶກໜັກອຶ້ງລົງໄດ້. ຄືກັບການຄ່ອຍໆເຄຍພື້ນທີ່ທີລະສ່ວນ ແລະ ນອກຈາກນີ້ ການໂຟກັສກັບສິ່ງທີ່ເຮັດໄດ້ ຍັງຊ່ວຍໃຫ້ເຮົານັ້ນໃຊ້ພະລັງງານໄດ້ຢ່າງມີປະສິດທິພາບ ແລະ ບໍ່ເສຍແຮງໄປກັບສິ່ງທີ່ຕໍ່ໃຫ້ພະຍາຍາມເຮັດສ່ຳໃດ ກໍອາດຈະບໍ່ປະສົບຄວາມສຳເລັດໃນຕອນນີ້. ຂໍ້ 2 ຖ້າຫາກວ່າສິ່ງທີ່ເຮັດນັ້ນເກີນຂີດຄວາມສາມາດ, ໃຫ້ລອງຂໍຄວາມຊ່ວຍເຫຼືອຈາກຄົນອ້ອມຂ້າງ ຫຼື ຜູ້ທີ່ຮູ້ ດີກວ່າທົນເຮັດໄປ. ຄວາມໝາຍກໍຄື ເມື່ອປະເຊີນກັບວຽກງານ ຫຼືວ່າບັນຫາທີ່ຍາກເກີນກວ່າທີ່ເຮົາຈະຮັບມືໄດ້, ຢ່າລັງເລທີ່ຈະຂໍຄວາມຊ່ວຍເຫຼືອຈາກຜູ້ອື່ນ, ບໍ່ວ່າຈະເປັນໝູ່ເພື່ອນຮ່ວມງານ, ຄອບຄົວ ຫຼື ຜູ້ທີ່ມີຄວາມຮູ້ ແລະ ປະສົບການໃນດ້ານນັ້ນໆ. ການຂໍຄວາມຊ່ວຍເຫຼືອບໍ່ແມ່ນເລື່ອງທີ່ຈະໜ້າອາຍ, ແຕ່ເປັນການສະແດງຄວາມສະຫຼາດ ແລະ ຮູ້ຈັກປະມານຕົນເອງ. ນັ້ນໝາຍຄວາມວ່າ ການພະຍາຍາມເຮັດທຸກຢ່າງດ້ວຍຕົນເອງ ເມື່ອມັນເກີນກຳລັງ ອາດຈະນຳໄປສູ່ຄວາມຄຽດ, ຄວາມເມື່ອຍລ້າ ແລະ ຜົນລັບທີ່ບໍ່ຄ່ອຍດີເທົ່າທີ່ຄວນ. ການເປີດໃຈຂໍຄວາມຊ່ວຍເຫຼືອ ຈະຊ່ວຍແບ່ງເບົາພາລະ ແລະ ເຮັດໃຫ້ເຮົານັ້ນໄດ້ມຸມມອງໃໝ່ໆ ຫຼື ວິທີການແກ້ໄຂທີ່ອາດຄາດບໍ່ເຖິງ. ແລະ ນອກຈາກນີ້, ຖ້າຍັງເປັນການສ້າງຄວາມສຳພັນທີ່ດີກັບຄົນອ້ອມຂ້າງນຳ. ການໄດ້ຮັບຄວາມຊ່ວຍເຫຼືອ ແລະ ການໃຫ້ຄວາມຊ່ວຍເຫຼືອເປັນສິ່ງໜຶ່ງຂອງການຢູ່ຮ່ວມກັນໃນສັງຄົມ. ຂໍ້ 3 ຖ້າຫາກວ່າສິ່ງທີ່ຈຳເປັນທີ່ຈະຕ້ອງເຮັດ ແຕ່ເຮົາບໍ່ມັກ, ໃຫ້ຄິດວ່າເປັນການເພີ່ມພູນຄວາມຮູ້ຂອງເຮົາ, ຈະເຮັດໃຫ້ເຮົານັ້ນມີຄວາມຮູ້ສຶກດີໆກັບສິ່ງໆນັ້ນ. ໝາຍຄວາມວ່າ ມີຫຼາຍສິ່ງໃນຊີວິດທີ່ເຮົາອາດຈະບໍ່ມັກທີ່ຈະເຮັດ, ແຕ່ກໍຈຳເປັນຕ້ອງໄດ້ເຮັດ. ການປ່ຽນມຸມມອງໂດຍຄິດວ່າສິ່ງເຫຼົ່ານັ້ນເປັນການຮຽນຮູ້ ແລະ ພ ພັດທະນາຕົວເອງ, ຈະຊ່ວຍຫຼຸດຄວາມຮູ້ສຶກຕໍ່ຕ້ານ ແລະ ເຮັດໃຫ້ເຮົາມີທັດສະນະຄະຕິທີ່ດີຂຶ້ນ. ກໍຄືແທນທີ່ເຮົາຈະເບິ່ງວ່າວຽກງານທີ່ເຮົາບໍ່ມັກວ່າເປັນພາລະ, ລອງເບິ່ງກັບວ່າມັນເປັນໂອກາດໃນການພັດທະນາທັກສະໃໝ່ໆ ຫຼື ໄດ້ຮັບຄວາມຮູ້ທີ່ບໍ່ເຄີຍມີມາກ່ອນ. ຕົວຢ່າງເຊັ່ນ, ຖ້າຫາກວ່າເຮົາບໍ່ມັກວຽກງານເອກະສານ, ລອງຄິດວ່າມັນຊ່ວຍໃຫ້ເຮົາເປັນຄົນລະອຽດ, ຮອບຄອບ, ຫຼື ຖ້າຫາກບໍ່ມັກການເວົ້າໃນທີ່ສາທາລະນະ, ລອງຄິດວ່າມັນເປັນການຝຶກຄວາມກ້າການສະແດງອອກ. ເມື່ອເຮົາເຫັນຄຸນຄ່າຂອງການຮຽນຮູ້ທີ່ຊຸກເຊື່ອງຢູ່ໃນສິ່ງທີ່ເຮົາບໍ່ມັກ, ເຮົາກໍຈະຮູ້ສຶກດີກັບມັນຫຼາຍຂຶ້ນ ແລະ ເຮັດມັນໄດ້ດີຂຶ້ນນຳ. ຂໍ້ທີສີ່ ຮູ້ເຖິງຂີດຈຳກັດຂອງຕົວເອງ. ເມື່ອເຖິງຂີດຈຳກັດກໍຕ້ອງຍອມຮັບ. ຄວາມໝາຍກໍຄື ການຕະໜັກເຖິງຂີດຄວາມສາມາດທາງດ້ານຮ່າງກາຍ, ຈິດໃຈ ແລະ ອາລົມຂອງຕົວເອງນັ້ນເປັນສິ່ງທີ່ສຳຄັນ. ເມື່ອຮູ້ສຶກວ່າຮອດຈຸດທີ່ບໍ່ໄຫວແລ້ວ, ການຍອມຮັບ ແລະ ພັກຜ່ອນ ຫຼື ຖອຍອອກມາຕັ້ງຫຼັກ ມັນບໍ່ແມ່ນຄວາມລົ້ມເຫຼວ, ແຕ່ເປັນການດູແລຕົວເອງ. ກໍຄືຮ່າງກາຍ ແລະ ຈິດໃຈເຮົານັ້ນ ມັນມີພະລັງງານຈຳກັດ. ການຝືນເຮັດຕໍ່ໄປເມື່ອເຖິງຂີດຈຳກັດ ອາດຈະສົ່ງຜົນເສຍຕໍ່ສຸຂະພາບໃນໄລຍະຍາວ. ການຮູ້ຈັກສັງເກດສັນຍານຂອງຕົວເອງ, ຕົວຢ່າງເຊັ່ນ ການເມື່ອຍລ້າ, ຄວາມຄຽດ ຫຼື ການບໍ່ມີສະມາທິ ແລະ ຍອມຮັບວ່າເຮົາຕ້ອງການພັກຜ່ອນ ຫຼື ຄວາມຊ່ວຍເຫຼືອ. ເປັນການສະແດງຄວາມເຄົາລົບຕໍ່ຕົວເອງ ແລະ ຊ່ວຍໃຫ້ເຮົານັ້ນສາມາດກັບມາທຳສິ່ງຕ່າງໆໄດ້ຢ່າງມີປະສິດທິພາບຫຼາຍຂຶ້ນໃນພາຍຫຼັງ. ຂໍ້ຫ້າ ເຮັດວຽກຕາມຈັງຫວະຕົວເອງ. ຄົນເຮົາມີຈັງຫວະທີ່ມີສະມາທິ, ມີເງື່ອນໄຂເວລາ ແລະ ໂອກາດທີ່ເອື້ອອຳນວຍໃຫ້ສິ່ງທີ່ເຮັດນັ້ນມີປະສິດທິພາບ ແລະ ປະສິດທິຜົນ. ຄວາມໝາຍກໍຄື ແຕ່ລະຄົນມີຊ່ວງເວລາທີ່ຮ່າງກາຍ ແລະ ຈິດໃຈພ້ອມເຮັດວຽກທີ່ແຕກຕ່າງກັນ. ການສັງເກດ ແລະ ເຮັດວຽກຕາມຈັງຫວະຂອງຕົວເອງ ຈະຊ່ວຍໃຫ້ເຮົາມີສະມາທິ, ເຮັດວຽກໄດ້ດີ ແລະ ໄດ້ຮັບຜົນລັບທີ່ມີປະສິດທິພາບ. ນັ້ນກໍຄື ບາງຄົນອາດມີສະມາທິທີ່ດີໃນຊ່ວງຕອນເຊົ້າ, ບາງຄົນອາດຈະເຮັດວຽກໄດ້ດີໃນຊ່ວງຕອນບ່າຍ ຫຼື ຕອນກາງຄືນ. ການພະຍາຍາມຝືນເຮັດວຽກໃນຊ່ວງເວລາທີ່ເຮົາບໍ່ພ້ອມ ອາດຈະເຮັດໃຫ້ເສຍເວລາ ແລະ ບໍ່ໄດ້ຜົນລັບທີ່ດີເທົ່າທີ່ຄວນ. ລອງສັງເກດວ່າຊ່ວງເວລາໃດທີ່ເຮົາມີສະມາທິທີ່ສຸດ ແລະ ຈັດສັນງານທີ່ຕ້ອງໃຊ້ຄວາມຄິດໃນຊ່ວງເວລານັ້ນໆ. ລວມໄປເຖິງພິຈາລະນາເງື່ອນໄຂພາຍນອກ ເຊັ່ນ ສະພາບແວດລ້ອມທີ່ເອື້ອອຳນວຍຕໍ່ການເຮັດວຽກນຳ. ຂໍ້ຫົກ ເຮັດວຽກ ຫຼື ໃຊ້ຊີວິດດ້ວຍອາລົມເຊີງບວກ. ຄວາມໝາຍກໍຄື ການມີທັດສະນະຄະຕິທີ່ດີ, ເບິ່ງໂລກໃນແງ່ບວກ ແລະ ພະຍາຍາມສ້າງອາລົມເຊີງບວກໃຫ້ກັບຕົວເອງ ຈະຊ່ວຍໃຫ້ເຮົານັ້ນມີຄວາມສຸກກັບການເຮັດວຽກ ແລະ ໃຊ້ຊີວິດໄດ້ຫຼາຍຂຶ້ນ. ລວມໄປເຖິງສາມາດຮັບມື ກັບຄວາມທ້າທາຍຕ່າງໆໄດ້ດີຂຶ້ນ. ກໍຄືອາລົມເຊີງບວກ ເຊັ່ນ ຄວາມສຸກ, ຄວາມກະຕືລືລົ້ນ, ຄວາມຫວັງ ຈະຊ່ວຍເພີ່ມພະລັງໃຈ ແລະ ຄວາມຄິດສ້າງສັນຂອງເຮົາ. ເມື່ອເຮົາມີຄວາມສຸກກັບການເຮັດສິ່ງໃດສິ່ງໜຶ່ງ, ເຮົາກໍຈະເຮັດສິ່ງນັ້ນໄດ້ດີຂຶ້ນ ແລະ ມີຄວາມອົດທົນຫຼາຍຂຶ້ນ. ການພະຍາຍາມເບິ່ງຫາດ້ານດີໆໃນສະຖານະການຕ່າງໆ ແລະ ການສ້າງບັນຍາກາດທີ່ດີຮອບຕົວນັ້ນ ຈະຊ່ວຍສົ່ງເສີມອາລົມເຊີງບວກໄດ້. ຕໍ່ກັນທີ່ຂໍ້ທີເຈັດ ການຍອມຮັບຄວາມພ່າຍແພ້ ບໍ່ແມ່ນການພ່າຍແພ້, ແຕ່ເປັນການຮູ້ຂີດຈຳກັດຂອງຕົວເອງ ແລະ ເປັນການເລີ່ມຕົ້ນໃນສິ່ງໃໝ່ໆ. ຄວາມໝາຍກໍຄື ການຍອມຮັບວ່າບາງຄັ້ງເຮົາອາດຈະບໍ່ປະສົບຄວາມສຳເລັດຕາມທີ່ຕັ້ງໃຈເອົາໄວ້, ແຕ່ບໍ່ໄດ້ໝາຍຄວາມວ່າເຮົາເປັນຜູ້ທີ່ແພ້, ແຕ່ເປັນການສະແດງໃຫ້ເຫັນວ່າເຮົາຮູ້ຈັກຕົວເອງ ແລະ ສະຖານະການດີພໍ. ການຍອມຮັບຄວາມພ່າຍແພ້ ຍັງເປີດໂອກາດໃຫ້ເຮົານັ້ນໄດ້ຮຽນຮູ້ຈາກປະສົບການ ແລະ ເລີ່ມຕົ້ນໃໝ່ໃນທິດທາງທີ່ອາດຈະເໝາະສົມກວ່າ. ນັ້ນກໍຄືການຈົມຢູ່ກັບຄວາມຜິດຫວັງ, ຄວາມເສຍໃຈ ບໍ່ໄດ້ຊ່ວຍຫຍັງ. ການຍອມຮັບຄວາມພ່າຍແພ້ຈະຊ່ວຍໃຫ້ເຮົາກ້າວຂ້າມອຸປະສັກ ແລະ ເບິ່ງຫາໂອກາດໃໝ່ໆໄດ້. ຄືກັບການທີ່ເຮົາຈະລອງເຮັດອາຫານສູດໜຶ່ງ ແລ້ວບໍ່ປະສົບຄວາມສຳເລັດ, ແຕ່ເຮົາກໍໄດ້ຮຽນຮູ້ວ່າ ແມ່ນຫຍັງຄືຂໍ້ຜິດພາດ ແລະ ສາມາດນຳຄວາມຮູ້ນັ້ນໄປປັບປຸງ ຫຼື ລອງເຮັດສູດອື່ນທີ່ອາດຈະເໝາະສົມກັບເຮົາໄດ້ຫຼາຍກວ່າ. ຂໍ້ແປດ ຍອມຮັບຄວາມຮູ້ສຶກທີ່ແທ້ຈິງຂອງຕົວເອງ ແທນທີ່ຈະກົບເກື່ອນ, ຊຶ່ງຈະເຮັດໃຫ້ເຮົານັ້ນມີແຮງກົດດັນຕົວເອງ. ຄວາມໝາຍກໍຄື ການຊື່ສັດຕໍ່ຄວາມຮູ້ສຶກຂອງຕົວເອງ, ບໍ່ວ່າຈະເປັນຄວາມສຸກ, ຄວາມເສົ້າ, ຄວາມໂກດ ຫຼື ຄວາມຢ້ານ ແລະ ຍອມຮັບຢ່າງຕົງໄປຕົງມາ, ແທນທີ່ຈະພະຍາຍາມເກັບກົດ ຫຼື ປະຕິເສດ, ຈະຊ່ວຍຫຼຸດຄວາມຄຽດ ແລະ ຄວາມກົດດັນພາຍໃນຈິດໃຈ. ນັ້ນກໍຄື ການພະຍາຍາມກົບເກື່ອນຄວາມຮູ້ສຶກທີ່ແທ້ຈິງ, ຄືກັບການພະຍາຍາມກົດນ້ຳໄວ້ໃຕ້ນ້ຳ ຫຼື ລຸ່ມນ້ຳ. ຍິ່ງກົດກໍຍິ່ງຕ້ອງໃຊ້ແຮງ ແລະ ສຸດທ້າຍມັນກໍຈະປະທຸອອກມາ. ການຍອມຮັບ ແລະ ທຳຄວາມເຂົ້າໃຈຄວາມຮູ້ສຶກຂອງຕົວເອງ ຈະຊ່ວຍໃຫ້ເຮົານັ້ນຈັດການກັບມັນໄດ້ຢ່າງເໝາະສົມ ແລະ ບໍ່ປ່ອຍໃຫ້ມັນສະສົມຈົນກາຍເປັນບັນຫາທີ່ໃຫຍ່ກວ່າເດີມ. ເກົ້າ, ການຮູ້ສຶກເຖິງອາລົມທີ່ແທ້ຈິງຂອງຕົວເອງ ຈະເຮັດໃຫ້ເຮົານັ້ນກັບມາໃຊ້ຊີວິດຢ່າງມີຊີວິດຊີວາ, ໃຊ້ຊີວິດໃຫ້ສົມກັບເປັນມະນຸດ. ຄວາມໝາຍກໍຄື ການເປີດໃຈຮັບຮູ້, ສຳຜັດກັບອາລົມຕ່າງໆຢ່າງແທ້ຈິງ, ທັງດ້ານບວກ ແລະ ດ້ານລົບ ເປັນສ່ວນໜຶ່ງຂອງຄວາມເປັນມະນຸດ ແລະ ຈະເຮັດໃຫ້ເຮົານັ້ນມີຄວາມຮູ້ສຶກເຊື່ອມໂຍງກັບຊີວິດ ແລະ ຜູ້ອື່ນໄດ້ຫຼາຍຂຶ້ນ. ນັ້ນກໍຄືການພະຍາຍາມຫຼີກລ່ຽງຄວາມຮູ້ສຶກດ້ານລົບຫຼາຍເກີນໄປ ອາດຈະເຮັດໃຫ້ເຮົານັ້ນຊາຊິນ ແລະ ບໍ່ສາມາດສຳຜັດກັບຄວາມຮູ້ສຶກດ້ານບວກໄດ້ຢ່າງເຕັມທີ່ເຊັ່ນດຽວກັນ. ເຊິ່ງການອະນຸຍາດໃຫ້ຕົວເອງຮູ້ສຶກຢ່າງເປັນທຳມະຊາດ ຈະເຮັດໃຫ້ເຮົານັ້ນເຂົ້າໃຈຕົວເອງຫຼາຍຂຶ້ນ, ເຫັນອົກເຫັນໃຈຜູ້ອື່ນຫຼາຍຂຶ້ນ ແລະ ໃຊ້ຊີວິດຢ່າງມີຄວາມໝາຍ ແລະ ມີຊີວິດຊີວາຫຼາຍຂຶ້ນ. ຂໍ້ທີ 10 ຄ່ານິຍົມ ແລະ ຄວາມເຊື່ອບາງຢ່າງ ອາດຝືນຄວາມຮູ້ສຶກທີ່ແທ້ຈິງຂອງເຮົາ. ລອງພິຈາລະນາເຮັດຕາມຄວາມຮູ້ສຶກເຮົາແດ່. ຄວາມໝາຍ, ບາງຄັ້ງຄ່ານິຍົມ ຫຼື ຄວາມເຊື່ອທີ່ເຮົາຍຶດຖືໄວ້ ອາດຂັດແຍ້ງກັບຄວາມຮູ້ສຶກທີ່ແທ້ຈິງຂອງເຮົາ. ການລອງພິຈາລະນາໃຫ້ຄວາມສຳຄັນກັບຄວາມຮູ້ສຶກພາຍໃນ ອາດຈະນຳໄປສູ່ການຕັດສິນໃຈທີ່ສອດຄ່ອງກັບຄວາມຕ້ອງການ ແລະ ຄວາມສຸກທີ່ແທ້ຈິງຂອງເຮົາຫຼາຍຂຶ້ນ. ນັ້ນກໍຄືສັງຄົມ, ຄອບຄົວ ຫຼື ວັດທະນະທຳ ອາດປູກຝັງຄ່ານິຍົມ ແລະ ຄວາມເຊື່ອບາງຢ່າງໃຫ້ກັບເຮົາ ໂດຍທີ່ເຮົານັ້ນບໍ່ໄດ້ຕັ້ງຄຳຖາມກັບມັນ. ການລອງສຳຫຼວດວ່າຄ່ານິຍົມເຫຼົ່ານັ້ນຍັງສອດຄ່ອງກັບຄວາມຮູ້ສຶກ ແລະ ຄວາມຕ້ອງການຂອງເຮົາຫຼືບໍ່ ແລະ ການກ້າທີ່ຈະເຮັດຕາມຄວາມຮູ້ສຶກພາຍໃນ ອາດຈະນຳໄປສູ່ຊີວິດທີ່ແທ້ຈິງ ແລະ ມີຄວາມສຸກຫຼາຍຂຶ້ນ. ຂໍ້ທີ 11 ຄົ້ນຫາສິ່ງດີໆທີ່ມີຢູ່ໃນໂຕເຮົາ ແທນການຄິດແຕ່ສິ່ງທີ່ບໍ່ດີ ຫຼື ຂໍ້ດ້ອຍ. ຄວາມໝາຍ, ການໃຊ້ຄວາມສຳຄັນກັບການເບິ່ງຫາຈຸດແຂງ, ຄວາມສາມາດ ແລະ ຄຸນນະສົມບັດທີ່ດີຂອງຕົວເອງ ຈະຊ່ວຍເສີມສ້າງຄວາມໝັ້ນໃຈ ແລະ ແທນທີ່ຈະຈົມຢູ່ກັບການຕຳໜິຕົວເອງໃນສິ່ງທີ່ຍັງດີບໍ່ພໍ. ນັ້ນກໍຄືບໍ່ມີໃຜສົມບູນແບບ. ການຈົດຈ່ອຢູ່ກັບຂໍ້ບົກຜ່ອງຂອງຕົວເອງ ຈະບັ່ນທອນກຳລັງໃຈ. ລອງປ່ຽນມຸມມອງສຳຫຼວດ ແລະ ຊື່ນຊົມສິ່ງດີໆທີ່ຢູ່ໃນໂຕເຮົາ, ບໍ່ວ່າຈະເປັນຄວາມສາມາດພິເສດ, ນິໄສດີໆ ຫຼື ຄວາມສຳເລັດເລັກໆນ້ອຍໆ. ການຕະໜັກເຖິງຄຸນຄ່າຂອງຕົວເອງ ຈະຊ່ວຍໃຫ້ເຮົານັ້ນມີຄວາມສຸກ ແລະ ມີແຮງຜັກດັນໃນການພັດທະນາຕົວເອງຫຼາຍຂຶ້ນ. ຂໍ້ທີ 12 ຄິດເຖິງຄຸນຄ່າຂອງຕົວເອງ. ທຸກຄົນມີຄຸນຄ່າໃນຕົວເອງຢູ່ແລ້ວ. ເຮົາຕ້ອງຫາມັນໃຫ້ພົບ. ຄວາມໝາຍກໍຄື ເຊື່ອໝັ້ນວ່າທຸກຄົນເກີດມາພ້ອມກັບຄຸນຄ່າ ແລະ ຄວາມສຳຄັນໃນຕົວເອງ. ບໍ່ຈຳເປັນຕ້ອງມີເຫດຜົນ ຫຼື ເງື່ອນໄຂໃດໆ. ການຕະໜັກເຖິງຄຸນຄ່າທີ່ຈະຊ່ວຍເຮົາເຄົາລົບ ແລະ ຮັກຕົວເອງຫຼາຍຂຶ້ນ. ນັ້ນກໍຄືຄຸນຄ່າຂອງຄວາມເປັນມະນຸດ ບໍ່ໄດ້ຂຶ້ນຢູ່ກັບຄວາມສຳເລັດ, ຖານະທາງສັງຄົມ ຫຼື ຮູບລັກສະນະພາຍນອກ, ແຕ່ເປັນສິ່ງທີ່ຕິດຕົວເຮົາມາຕັ້ງແຕ່ເກີດ. ການຕະໜັກເຖິງຄຸນຄ່າພາຍໃນ ຈະຊ່ວຍໃຫ້ເຮົາມີຄວາມໝັ້ນຄົງທາງດ້ານຈິດໃຈ, ບໍ່ຫວັ່ນໄຫວກັບຄຳວິພາກວິຈານຂອງຜູ້ອື່ນ ແລະ ໃຊ້ຊີວິດຢ່າງມີຄວາມໝາຍ. ຂໍ້ທີ 13 ເລີກປຽບທຽບຕົວເອງກັບຜູ້ອື່ນ. ຄວາມໝາຍກໍຄື ການປຽບທຽບຕົວເອງກັບຜູ້ອື່ນ ມັກຈະນຳໄປສູ່ຄວາມຮູ້ສຶກດ້ອຍຄ່າ ຫຼື ບໍ່ພໍໃຈໃນຕົວເອງ, ເພາະແຕ່ລະຄົນມີເສັ້ນທາງຊີວິດ ແລະ ສະຖານະການທີ່ແຕກຕ່າງກັນ. ການໂຟກັສທີ່ການພັດທະນາຕົວເອງ ແລະ ການເຕີບໂຕຂອງເຮົາເອງນັ້ນຈະດີກວ່າ. ນັ້ນກໍຄືໂຊຊຽວມີເດຍ ຫຼື ສັງຄົມມັກຈະນຳສະເໜີພາບລັກທີ່ສວຍງາມ ແລະ ປະສົບຄວາມສຳເລັດຂອງຜູ້ອື່ນ, ຊຶ່ງອາດຈະເຮັດໃຫ້ເຮົານັ້ນຮູ້ສຶກວ່າຕົວເອງດ້ອຍກວ່າ. ການເຕືອນຕົວເອງວ່າທຸກຄົນມີເລື່ອງລາວ ແລະ ອຸປະສັກທີ່ແຕກຕ່າງກັນ ແລະ ການໃຫ້ຄວາມສຳຄັນກັບການເດີນທາງຂອງຕົວເອງ ຈະຊ່ວຍລົດຄວາມຮູ້ສຶກອິດສາ ແລະ ເພີ່ມຄວາມສຸກໃນຊີວິດ. ຂໍ້ທີ 14 ປົດປ່ອຍຕົວເອງຈາກຄວາມຮູ້ສຶກຜິດທີ່ເຮັດໃຫ້ເຈັບປວດ. ຄວາມໝາຍ, ຄວາມຮູ້ສຶກຜິດທີ່ຫຼາຍເກີນໄປ ແລະ ຍາວນານ ອາດເປັນພາລະທາງຈິດໃຈທີ່ໜັກອຶ້ງ. ການຮຽນຮູ້ທີ່ຈະໃຫ້ອະໄພຕົວເອງໃນຄວາມຜິດພາດທີ່ຜ່ານມາ ແລະ ປ່ອຍວາງຄວາມຮູ້ສຶກຜິດເຫຼົ່ານັ້ນ ຈະຊ່ວຍໃຫ້ເຮົາເປັນອິດສະຫຼະ ແລະ ກ້າວໄປຂ້າງໜ້າໄດ້. ຄວາມໝາຍກໍຄື ທຸກຄົນເຄີຍເຮັດຜິດພາດ. ການຈົມຢູ່ກັບຄວາມຮູ້ສຶກຜິດບໍ່ໄດ້ຊ່ວຍແກ້ໄຂຫຍັງ. ການຍອມຮັບຄວາມຜິດພາດ, ຮຽນຮູ້ຈາກມັນ ແລະ ຕັ້ງໃຈທີ່ຈະບໍ່ເຮັດອີກ ເປັນຂະບວນການທີ່ສຳຄັນ. ການໃຫ້ອະໄພຕົວເອງເປັນສ່ວນໜຶ່ງຂອງການດູແລສຸຂະພາບຈິດໃຈ ແລະ ຊ່ວຍເຮົາເລີ່ມຕົ້ນໃໝ່ໄດ້ໂດຍບໍ່ມີພາລະທາງອາລົມ. ຕໍ່ກັນທີ່ຂໍ້ທີ 15 ຊົມເຊີຍຕົວເອງ ແລະ ຍອມຮັບວ່າຕົວເອງໃນສິ່ງທີ່ເປັນຢູ່. ຄວາມໝາຍຄື ການໃຫ້ກຳລັງໃຈ ແລະ ຊື່ນຊົມຕົວເອງໃນຄວາມພະຍາຍາມ ແລະ ຄວາມສຳເລັດຕ່າງໆ, ບໍ່ວ່າຈະເປັນເລື່ອງເລັກໆນ້ອຍໆສ່ຳໃດກໍຕາມ. ລວມໄປເຖິງການຍອມຮັບຂໍ້ດີຂໍ້ເສຍຂອງຕົວເອງຢ່າງທີ່ເປັນ, ຈະຊ່ວຍເສີມສ້າງຄວາມໝັ້ນໃຈ ແລະ ຄວາມພາກພູມໃຈໃນຕົວເອງ. ມັນຄືເຮົາມັກຈະໃຈດີ ແລະ ໃຫ້ກຳລັງໃຈຜູ້ອື່ນ, ແຕ່ບາງຄັ້ງກັບລືມທີ່ຈະເຮັດແບບດຽວກັນໃຫ້ກັບຕົວເອງ. ການຝຶກທີ່ຈະສັງເກດ, ຊື່ນຊົມຄວາມກ້າວໜ້າຂອງຕົວເອງ ແລະ ການຍອມຮັບຕົວເອງຢ່າງບໍ່ມີເງື່ອນໄຂ ຈະຊ່ວຍໃຫ້ເຮົາມີຄວາມສຸກ ແລະ ມີແຮງໃຈໃນການພັດທະນາຕົວເອງຕໍ່ໄປ. ຂໍ້ທີ 16 ພັກຜ່ອນແດ່ ຊີວິດຈະໄດ້ຜ່ອນຄາຍ. ຄວາມໝາຍຄື ການຈັດການເວລາສຳລັບການພັກຜ່ອນ ແລະ ກິດຈະກຳທີ່ຜ່ອນຄາຍ ເປັນສິ່ງທີ່ຈຳເປັນສຳລັບການຮັກສາສຸຂະພາບກາຍ ແລະ ໃຈທີ່ດີ. ການປ່ອຍວາງຈາກຄວາມຄຽດ ແລະ ພາລະໜ້າທີ່ຕ່າງໆ ຈະຊ່ວຍໃຫ້ເຮົາມີພະລັງກັບມາເຮັດສິ່ງຕ່າງໆໄດ້ຢ່າງມີປະສິດທິພາບຫຼາຍຂຶ້ນ. ນັ້ນກໍຄື ການເຮັດວຽກໜັກຢ່າງຕໍ່ເນື່ອງໂດຍບໍ່ມີເວລາພັກຜ່ອນ ອາດຈະນຳໄປສູ່ຄວາມເມື່ອຍລ້າ ຫຼື ເບີນເອົາ ແລະ ບັນຫາສຸຂະພາບອື່ນໆ. ການຈັດການຕາລາງເວລາສຳລັບການພັກຜ່ອນ, ເຮັດກິດຈະກຳທີ່ມັກ ຫຼື ຢູ່ກັບຄົນທີ່ເຮົາຮັກ ຈະຊ່ວຍເຕີມພະລັງ ແລະ ຫຼຸດຄວາມຄຽດ, ຈະເຮັດໃຫ້ເຮົາສາມາດກັບມາປະເຊີນໜ້າກັບຄວາມທ້າທາຍຕ່າງໆໄດ້ດີຍິ່ງຂຶ້ນ. ຂໍ້ທີ 17 ຍອມແພ້ໃນບາງເລື່ອງ, ແຕ່ບໍ່ຈຳເປັນຕ້ອງຍອມແພ້ໃນສິ່ງທີ່ເຮົາຢາກຈະເຮັດ, ສິ່ງທີ່ເຮົາມັກ, ສິ່ງທີ່ເຮົາຢາກພະຍາຍາມກ້າວໄປຂ້າງໜ້າ ຫຼື ສິ່ງທີ່ຢາກລົງແຮງເຕັມທີ່. ຄວາມໝາຍກໍຄື ການຮູ້ຈັກເລືອກທີ່ຈະປ່ອຍວາງໃນບາງສະຖານະການ ຫຼື ເປົ້າໝາຍທີ່ບໍ່ສຳຄັນ ຫຼື ບໍ່ສອດຄ່ອງກັບຄວາມຕ້ອງການຂອງເຮົາ, ເປັນການໃຊ້ພະລັງງານຢ່າງຊານສະຫຼາດ. ແຕ່ສຳລັບສິ່ງທີ່ເຮົາຮັກ ແລະ ໃຫ້ຄວາມສຳຄັນ, ເຮົາຍັງຄົງສາມາດມຸ່ງໝັ້ນ ແລະ ພະຍາຍາມຕໍ່ໄປໄດ້. ນັ້ນກໍຄື ບໍ່ແມ່ນທຸກເລື່ອງໃນຊີວິດທີ່ເຮົາຕ້ອງສູ້ຈົນເຖິງທີ່ສຸດ. ການຮູ້ຈັກປະເມີນ ແລະ ຍອມແພ້ໃນບາງເລື່ອງທີ່ບໍ່ຄຸ້ມຄ່າ ຈະຊ່ວຍໃຫ້ເຮົາມີພະລັງງານທີ່ເຫຼືອໄປເຮັດໃນສິ່ງທີ່ສຳຄັນ ແລະ ມີຄວາມໝາຍກັບເຮົາຢ່າງແທ້ຈິງ. ການເລືອກທີ່ຈະໂຟກັສກັບສິ່ງທີ່ເຮົາຮັກ ແລະ ຢາກຈະເຮັດໃຫ້ສຳເລັດ ຈະເຮັດໃຫ້ເຮົາມີຄວາມສຸກ ແລະ ມີແຮງຈູງໃຈຫຼາຍຂຶ້ນ. ຂໍ້ທີ 18 ເຮັດໂຕສະບາຍໆ ຜ່ອນຄາຍສະໝອງແດ່. ຄວາມໝາຍຄື ການຫາເວລາປ່ອຍສະໝອງໃຫ້ວ່າງແດ່, ບໍ່ຄິດເຖິງແຕ່ເລື່ອງວຽກງານ ຫຼື ຄວາມກັງວົນຕ່າງໆ ຈະຊ່ວຍຫຼຸດຄວາມຄຽດ ແລະ ເຮັດໃຫ້ຈິດໃຈຂອງເຮົານັ້ນສະຫງົບລົງ. ອາດຈະເຮັດໄດ້ໂດຍການເຮັດກິດຈະກຳທີ່ບໍ່ຕ້ອງໃຊ້ຄວາມຄິດຫຼາຍ ຫຼື ການນັ່ງສະມາທິ. ນັ້ນຄືສະໝອງຂອງເຮົາເຮັດວຽກໜັກຕະຫຼອດເວລາ. ການໃຫ້ເວລາສະໝອງໄດ້ພັກຜ່ອນແດ່ ຈະຊ່ວຍໃຫ້ເຮົານັ້ນສາມາດກັບມາເຮັດວຽກໄດ້ຢ່າງມີປະສິດທິພາບຫຼາຍຂຶ້ນ. ການເຮັດກິດຈະກຳທີ່ຜ່ອນຄາຍ ຕົວຢ່າງເຊັ່ນ ການຟັງເພງ, ການຍ່າງຫຼິ້ນ ຫຼື ເຮັດວຽກງານອະດິເລກ ຈະຊ່ວຍເຮົາລືມເລື່ອງຄຽດໆ ແລະ ຮູ້ສຶກສົດຊື່ນຂຶ້ນ. ຂໍ້ທີ 19 ຫົວເລາະ ຫຼື ຂົບຂັນໃນຄວາມຜິດພາດຂອງຕົວເອງ. ຄວາມໝາຍຄືການເບິ່ງຄວາມຜິດພາດຂອງຕົວເອງດ້ວຍອາລົມຂັນ ຈະຊ່ວຍຫຼຸດຄວາມຮູ້ສຶກບໍ່ດີ ແລະ ຈະເຮັດໃຫ້ເຮົາສາມາດຮຽນຮູ້ຈາກມັນໄດ້ງ່າຍຍິ່ງຂຶ້ນ. ໃນການບໍ່ຍຶດຕິດກັບຄວາມສົມບູນແບບຫຼາຍເກີນໄປ ຈະເຮັດໃຫ້ເຮົາມີຄວາມສຸກກັບຊີວິດໄດ້ຫຼາຍຂຶ້ນ. ນັ້ນກໍຄືທຸກຄົນເຮັດຜິດພາດໄດ້. ການຫົວເລາະໃຫ້ກັບຄວາມຜິດພາດຂອງຕົວເອງ ເປັນການສະແດງວ່າເຮົາບໍ່ໄດ້ເບິ່ງວ່າມັນເປັນເລື່ອງທີ່ຄໍຂາດບາດຕາຍ ແລະ ພ້ອມທີ່ຈະຮຽນຮູ້ ແລະ ປັບປຸງ. ການມີອາລົມຂັນຍັງຈະຊ່ວຍສ້າງບັນຍາກາດທີ່ດີ ແລະ ຫຼຸດຄວາມຕຶງຄຽດທັງຕໍ່ຕົວເອງ ແລະ ຜູ້ອື່ນ. ແລະ ຕອນນີ້ເຮົາກໍມາເຖິງຂໍ້ສຸດທ້າຍສຳລັບ EP ນີ້ ຂໍ້ທີ 20 ສ້າງຄວາມສຸກໃຫ້ຕົວເອງ, ໃຈດີກັບຕົວເອງ. ຄວາມໝາຍຄື ການໃຫ້ຄວາມສຳຄັນກັບການດູແລຄວາມຮູ້ສຶກ ແລະ ຄວາມຕ້ອງການຂອງຕົວເອງ. ການເຮັດສິ່ງທີ່ເຮັດໃຫ້ມີຄວາມສຸກ ແລະ ການປະຕິບັດຕໍ່ຕົວເອງດ້ວຍຄວາມເມດຕາ ແລະ ຄວາມເຂົ້າໃຈ ເປັນສິ່ງທີ່ສຳຄັນສຳລັບການມີຊີວິດທີ່ມີຄວາມສຸກ ແລະ ສົມດຸນ. ນັ້ນກໍຄືຄວາມສຸກບໍ່ແມ່ນສິ່ງທີ່ຕ້ອງລໍໃຫ້ຄົນອື່ນນັ້ນຈະມອບໃຫ້, ແຕ່ເປັນສິ່ງທີ່ເຮົາສາມາດສ້າງຂຶ້ນເອງໄດ້. ການເຮັດກິດຈະກຳທີ່ມັກ, ການໃຫ້ລາງວັນຕົວເອງ ແລະ ການເວົ້າການລົມກັບຕົວເອງດ້ວຍຖ້ອຍຄຳທີ່ອ່ອນໂຍນ ແລະ ການໃຫ້ອະໄພຕົວເອງເມື່ອກະທຳຜິດພາດ ເປັນການສະແດງຄວາມໃຈດີຕໍ່ຕົວເອງ ແລະ ຈະນຳໄປເຊິ່ງຄວາມສຸກ ແລະ ຄວາມເພິ່ງພໍໃຈໃນຊີວິດ. ແລະ ນີ້ກໍຄື EP 3 ສຳລັບ The Talk Podcast. ຫວັງວ່າຄຳອະທິບາຍເຫຼົ່ານີ້ ຫຼືວ່າການບອກເລົ່າ, ການສະຫຼຸບໜັງສື ຈະຊ່ວຍໃຫ້ທຸກຄົນທີ່ເຂົ້າມາຟັງໄດ້ເຂົ້າໃຈຄວາມໝາຍ ແລະ ສາມາດນຳເອົາຂໍ້ຄິດດີໆຈາກໜັງສືເຫຼັ້ມນີ້ໄປປັບໃຊ້ໃນຊີວິດປະຈຳວັນໄດ້ຢ່າງມີປະສິດທິພາບ ແລະ ໃຫ້ຊີວິດເຮົາດີຂຶ້ນ. ສຳລັບ The Talk Podcast EP 3 ນີ້ ກໍຕ້ອງຂໍຂອບໃຈທຸກຄົນທີ່ເຂົ້າມາຮັບຟັງ. ຖ້າຫາກວ່າມີປະເດັນໃດທີ່ຕົກຫຼົ່ນ ກໍຕ້ອງຂໍອະໄພ ແລະ ຖ້າຫາກວ່າທ່ານມັກເນື້ອຫາ ຫຼືວ່າການສະຫຼຸບເນື້ອຫາຂອງໜັງສືທີ່ເຮົານຳສະເໜີທຸກທ່ານ ກໍເປັນກຳລັງໃຈໃຫ້ເຮົາງ່າຍໆ ດ້ວຍການກົດໄລ້ ກົດແຊ ແລະ ກົດຕິດຕາມຊ່ອງເຮົາໄວ້ ເພື່ອຈະບໍ່ພາດຄລິບຕ່າງໆ ເນື້ອຫາຕ່າງໆ ເນື້ອຫາດີໆ ທີ່ເຮົາຈະນຳມາສະຫຼຸບໃຫ້ທຸກທ່ານໄດ້ຮັບຟັງກັນໃນທຸກໆວັນ. ສຳລັບ The Talk Podcast EP ນີ້ກໍຕ້ອງຂໍລາທຸກຄົນໄປກ່ອນ. ຂໍຂອບໃຈ.